ຍປີກມັນເນາະ ໂຕນີ້ເນາະ ປີກເງີງຢູ່ເລີຍ. ອ້າວ ກາບສະບາຍດີເອັຟຊີໝົດທຸກຄົນເນາະ. ນົກໂຕນີ້ຢູ່ຍາງນີ້ເຮົາໄລ່ອອກທຸກຄົນ ໄລ່ອອກໄປໃສ່ຕຸ່ມຕໍ່. ມື້ເຊົ້ານີ້ນົກມາປະມານ 10 ປາຍ ນົກອ້າຍຢູ່ ເພິ່ນລ້ຽງຢູ່ພາກຫ້ວຍນ້ຳທາງນັ້ນ ມັນຫຼຸດນະ ເພິ່ນຈັບໄປຂາຍ ມັນຫຼຸດປະມານ 30 ປາຍໂຕນີ້. ມື້ເຊົ້ານີ້ມັນເລີຍມາ ມື້ເຊົ້າມັນມາ ເຮົາເລີຍໄລ່ນົກອອກມາ ອອກຕໍ່ເນາະ. ນີ້ເດ້ ນີ້ ນີ້ເດ້ ນີ້. ເນາະ ໂອ້ ລົມແຮງເຕີບ. ມາ ເຮົາຊິ ທຸກຄົນ ເຮົາຊິໄລ່ນົກຕໍ່ໂຕຢູ່ໃນນີ້ອອກມາ ແຕ່ຊິເອົາມາໃສ່ກົງນີ້ ແຕ່ວ່າເຮົາຊິເອົາກົງ ໄລ່ອອກມາໃສ່ກົງນີ້ກ່ອນເນາະ ໄລ່ອອກມາໃສ່ກົງນີ້ກ່ອນ. ໄລ່ອອກມາໃສ່ກົງນີ້ ເພາະວ່າຫາງມັນເລີ່ມຍາວແລ້ວ ເອົາມາ ອອກມາໃຫ້ມັນຮຽນຮ້ອງ. ມັນມາແຕ່ເຊົ້າ ມື້ເຊົ້ານີ້ນົກນະ ມາປະມານ 10 ປາຍໂຕນີ້ແຫຼະ. ຕື່ນມາຍິນສຽງຮ້ອງແຊວໆຢູ່ນົກ. ຖ້າເບິ່ງມື້ອື່ນເນາະ ມັນມາອີກກະຕໍ່ອີກທຸກຄົນເອີຍ. ເອົາກະເບື້ອງມາ ກະເບື້ອງມາຂັດກ່ອນ ໄລ່ນົກອອກກ່ອນເນາະ. ປະໄວ້ນີ້ປະມານໄດ້ເດືອນປາຍເດ້ ຫາງກະປົງຍາວເລີຍທຸກຄົນເອີຍ. ນົກຢູ່ໃສ? ຢູ່ໃນພຸ້ນເນາະ ນົກນະ. ບ່ອນຮູນີ້ຊິອອກມາ ບ່ອນໄລ່ອອກມາ ອອກມາຂັງຢູ່ນອກເນາະ. ຊອກເບິ່ງໄມ້ເຮົາກ່ອນ ໄມ້ເຮົາປະໃສ່ແຫຼະຢູ່ນີ້ເນາະ ໄມ້ເຮົາ. ຄືມັນຊິເຂົ້າງ່າຍຢູ່ບໍ່ໂຕນີ້? ໄປ ເຂົ້າໄປ. ໂອ້ ນົກ ໄປ ລົງໄປ ເຂົ້າໄປ ເຂົ້າໄປ. ບາດນີ້ເພິ່ນບໍ່ເຂົ້າເດ້. ໄປ ມຸດລົງ ດອງເຂົ້າ ດອງເຂົ້າ ໄປ ດອງເຂົ້າໄປ. ດອງຂຶ້ນດອງລົງຢູ່ທຸກຄົນ. ຫາງກຳລັງອັນນັ້ນນະ ລອງເອົາອອກເບິ່ງ. ແຄ່ນຫາງມັນຫັກກໍຈຶ່ງ ແຄ່ນຫາງມັນຫັກມັນຫຍັງກໍຈຶ່ງເອົາມາໃສ່ຄືນ ເພາະຫາງມັນກໍອ້າວຍາວເລີຍເດ້. ເດ້ ໄປ ໄປ ລອງຂຶ້ນ ໂດດຂຶ້ນ ເຂົ້າໄປ ຫູປ່ອງຫັ້ນນະ ໂດດຂຶ້ນ ໂດດຂຶ້ນ. ອ້າວ ບໍ່ໂດດ ບໍ່ໂດດເຂົ້າຊ້ຳເນາະ ໂດດຂຶ້ນໃໝ່ພີ້. ໄປ ເຂົ້າໄປ ໄປ ອອກໃຫ້ມັນຮ້ອງນະ ມັນຢູ່ໃນມັນບໍ່ຮ້ອງປານໃດ. ໄປເຂົ້າ ອ້າວ ບໍ່ຍອມເຂົ້າທຸກຄົນ ດອງໄປດອງມາຢູ່. ໄປ ໄດ້ນົກ. ເຂົ້າໄປ ໄປຂຶ້ນ. ໂອ້ຍ ຈະດ່ອງຂຶ້ນເທິງ ບໍ່ຍອມດ່ອງລົງ ບໍ່ຍອມດ່ອງເຂົ້າເນາະ. ປາກຄອກກໍກວ້າງຢູ່ນະ. ເຂົ້າແລ້ວ ເຂົ້າແລ້ວ ອັດກ່ອນທຸກຄົນ ເຂົ້າແລ້ວ. ເອົ້າ ໂອ້ ອັດບໍ່ລົງ ອັດບໍ່ລົງ. ອ້າວ ເປັນເລື່ອງວ່າອັດບໍ່ລົງ ຢ້ານຕິດ. ຕຸ່ມຕົກແຫຼະ ເປັນດັນແຮງ ຕົກໄວ້ນົກ. ມາບໍ່ຍອມລົງ. ອອກມາ ນີ້ ຮຽບຮ້ອຍທຸກຄົນ. ອອກມາແລ້ວ ອອກມາແລ້ວນີ້ ອອກມາແລ້ວເນາະ. ປີກມັນອັນນັ້ນຢູ່ໃນເບື້ອງນີ້ນະ ເບິ່ງ ແຊເບິ່ງຄັກໆເນາະທຸກຄົນເນາະ. ເຍີະໆໆ. ນີ້ ປີກເຕີຍຢູ່ ປີກເຕີຍຢູ່ເບື້ອງ ຖືກແມວຂວັດຕອນນັ້ນເນາະ ແມວຈົກ ປີກເຕີຍເລີຍ. ຫາງກໍກຳລັງຍາວເລີຍ ຫາງກຳລັງຍາວ. ຫາງກຳລັງຍາວທຸກຄົນ. ບໍ່ງາມເບິ່ງປີກມັນ ຕ້ອງຖືກຫວ່າງເລັບແມວ ແມວມັນຈົກຕອນນັ້ນເດ້ ເງິງຢູ່ເລີຍ ເງິງຢູ່ເລີຍເນາະທຸກຄົນ. ຫາງລະກຳລັງຍາວເນາະ ຫາງກຳລັງປົ່ງ ປະມານຂໍ້ມືໜຶ່ງ. 1 ໂມງ 11 ນາທີດຽວນີ້ນະ. ຍ້າຍມາໃສ່ກົງນີ້ທຸກຄົນ ຍ້າຍມາໃສ່ກົງນີ້ເນາະ. ລ້ຽງຢູ່ກົງນີ້ມັນກວ້າງເດ້ ມັນອັນນັ້ນ ແຕ່ວ່າມັນເຕ້ຍຢູ່ ແຕ່ວ່າຄວາມກວ້າງມັນກວ້າງເນາະ ມັນຈັບໄມ້ໄດ້ຫຼາຍ ມີສາມສີ່ໄມ້ເນາະ ບ່ອນຈັບເນາະ. ນີ້ ໂຕນີ້ເອົາມາເຮັດນົກຕໍ່ເລີຍທຸກຄົນ ແບ່ງລະບໍ່ມີຄົນເອົານະ. ໂຕນີ້ເຮັດນົກຕໍ່ ແຄ່ນໂຕນີ້ ລອງຕໍ່ເບິ່ງ ໂຕນີ້ມັນບໍ່ໄດ້ດີ ກໍຈຶ່ງເອົາໂຕນັ້ນມາໃສ່. ໄປ ຍ້າຍກ່ອນ ຍ້າຍນົກກ່ອນ ຍ້າຍນົກກ່ອນເນາະ. ນີ້ທຸກຄົນ ຍ້າຍແລ້ວເນາະ. ໂອ້ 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 ຍ້າຍມາແລ້ວ ຍ້າຍມາແລ້ວ ຍ້າຍມາໃສ່ແລ້ວ. ໂອ້ ເກືອບ ເກືອບ. ມາໃສ່ໄກ່ດຽວ ເປັນແນວໃດ ນົກມັນ ເສຍປີກມັນເນາະ ໂຕນີ້ເນາະ ປີກເງີງຢູ່ເລີຍ ຖືກແມວຈົກເນາະ ເຫັນບໍ່ ປີກຫ່າງຢູ່ເລີຍທຸກຄົນ ບໍ່ແມ່ນປີກຫ່າງເນາະ ປີກມັນເງີງອອກນີ້ເດ້ ເບິ່ງນີ້ ແລ້ວກໍມັນຍັງຮ້ອງດີຢູ່ເດ້ ນົກນີ້ຍັງຮ້ອງດີຢູ່ ນົກນີ້ ນີ້ ນົກຍັງຮ້ອງດີຢູ່ນົກ ແຕ່ວ່າປີກມັນເນາະ ບໍ່ງາມເນາະ. ຢ້ານແຕ່ຫາງມັນລະຊິຫັກອີກນີ້ ມັນເປັນແນວນີ້ນະ. ລາຍນີ້ຄືຄ້ອນໄປຄ້ອນມາຢູ່. ແອບອອກມາ ມັນຢູ່ໄກດຽວເບິ່ງທຸກຄົນ. ເອົາ ໂອເຄເນາະທຸກຄົນ ມາຮອດນີ້ກະ ຄລິບນີ້ກະ ເຮົາກະຊິຈົບລົງພຽງເທົ່ານີ້ເນາະ. ຝາກ FC ທຸກຄົນແຫຼະ ເຂົ້າມາເບິ່ງກະກົດໄລກົດແຊແດ່ເນາະ. ມື້ອື່ນຖ້າເບິ່ງ ຖ້າລຸ້ນເບິ່ງນຳກັນ ນົກປ່າມັນຊິມາອີກບໍ່. ມື້ນີ້ນົກປ່າມາ ແຕ່ວ່າຫຼາຍນົກຕໍ່ອອກເລີຍກະ ມັນພຸ້ນນະ ມັນບິນຢູ່ແຖວກາງບ້ານພຸ້ນ ມັນບໍ່ມາຫານົກເນາະ. ຖ້າເບິ່ງມື້ອື່ນ ເນີ້ຍ ນົກຕໍ່ໂຕງາມໆເຮົາແຫຼະ ນີ້ ຮອນຈຸກ ຈຸກຍາວໆນີ້ ຈຸກສວຍໆເນາະ. ໂຕນີ້ກະນົກຕໍ່ ກຳລັງຖ່າຍຂົນນີ້ ແຕ່ວ່າເສຍຫວ່າງປີກມັນເງີງເນາະ ຖືກແມວຈົກເນາະ ແຕ່ກະຍັງໂອເຄຢູ່ ຍັງຮ້ອງຍັງຫຍັງໄດ້ຢູ່ເນາະ. ເອົາ ເຈີກັນຄລິບໜ້າເດີທຸກຄົນ. ເສຍນົກໄປເກາະທາງໜ້າບ້ານໄວ້.